ສະບາຍດີທຸກທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ງານບຸນປະເພນີປ່າໄຫວຫຼົງ ທີ່ເມືອງເມິງ ແຂວງບໍ່ແກ້ວເນາະ. ຄັ້ງນີ້ເປັນຄັ້ງທີ 6 ແລ້ວທີ່ຈັດຂຶ້ນເນາະ, ຈະຈັດຂຶ້ນທຸກປີໃນທ້າຍເດືອນກຸມພາ. ເຊິ່ງໃນງານດັ່ງກ່າວຈະມີປະຊາຊົນບັນດາເຜົ່າຈາກບ້ານໃຕ້ບ້ານເໜືອ ເຂົ້າມາເຕົ້າໂຮມກັນຢ່າງໜັກແໜ້ນເນາະ. ເຊິ່ງປະຊາຊົນບັນດາເຜົ່າທີ່ມາໃນງານນີ້ ເຂົາເຈົ້າແຕ່ງກາຍດ້ວຍເຄື່ອງຊຸດຊົນເຜົ່າເນາະ, ຈຶ່ງເຮັດໃຫ້ງານນີ້ມີສີສັນຫຼາຍຂຶ້ນກວ່າເກົ່າ. ໂອເຄ, ຕອນນີ້ພວກເຮົາຊິບໍ່ເວົ້າຫຍັງຫຼາຍເນາະ, ຊິພາທຸກທ່ານເຂົ້າໄປຊົມບັນຍາກາດໃນງານກັນເລີຍ. ເວົ້າຫຍັງຫຼາຍບໍ່ໄດ້, ກູເປັນອາຍຢູ່ນີ້ນະ. ໂອເຄ, ຕອນນີ້ພວກເຮົາຊິເຂົ້າໄປເບິ່ງໄຫວໃຫຍ່ ຫຼືວ່າໄຫວຫຼວງທີ່ເຂົາເອີ້ນກັນເນາະ. ກ່ອນຊິຜ່ານໄປທາງນີ້ຕ້ອງໄດ້ຊື້ປີ້ເຂົ້າໄປກ່ອນ, ຜູ້ລະ 2000 ກີບ 3000 ກີບກໍໄດ້ ຕາມຕົວເອງເນາະ, ເຮັດບຸນເຮັດທານ. ແມ່ເຖົ້າ ລູກບໍ່ມີເງິນຊື້ເດີ, ບໍ່ມີເງິນຊື້ປີ້ເດີ, ຊິເຂົ້າຟຣີໄດ໋ນີ້. ຄິດວ່າກາຍເນາະ, ອີ່ແມ່ກໍຫໍ່ເຂົ້າໃຫ້ ເອົານ້ຳໄປພ້ອມເນາະ, ຢ້ານແບບປະຢັດເງິນຫັ້ນນະ. ໄປແລ້ວມັນບໍ່ໄດ້ກາຍແທ້ວ່າດອກ. ໄປຮອດເຂົາຈົນແນມເບິ່ງແທ້ວ່າ ເປ້ຖົງກະສອບຫັ້ນໄປ. ໃນທີ່ສຸດເຮົາກໍມາຮອດເນາະ, ມາຮອດບ່ອນທີ່ມີຫວາຍຫຼວງຫັ້ນ ຫຼືວ່າຫວາຍໃຫຍ່ໆຫັ້ນນະ. ຈະມີຕຳນານເລົ່າເລື່ອງກ່ຽວກັບເລື່ອງອັນນີ້. ຕາມຜູ້ເຖົ້າຜູ້ແກ່ໃນບ້ານເຄີຍເລົ່າໃຫ້ຟັງວ່າ ໃນເມື່ອກ່ອນ ຄັນຖ້າຜູ້ໃດເຂົ້າຫຼົງ ຫຼືວ່າເຂົ້າມາແຖວປ່ານີ້ເນາະ ຈະບໍ່ສາມາດອອກໄປໄດ້ ຫຼືວ່າຈະມີຄົນຕາຍຫຼາຍໆຫັ້ນນະ. ກໍເລີຍເປັນທີ່ມາໃນການເຮັດບຸນປ່າໄຫວຫຼົງເນາະ ເພື່ອເຮັດບຸນເຮັດທານໃຫ້ເຈົ້າຖິ່ນເຈົ້າຖານໃນແຖບນີ້ເນາະ ເພື່ອປົກປັກຮັກສາ ຫຼືວ່າຊ່ວຍປົກປ້ອງຊີວິດປະຊາຊົນໃນແຖບນີ້. ອັນນີ້ເປັນຄວາມເຊື່ອສ່ວນບຸກຄົນເນາະ, ຖ້າໃຜບໍ່ເຊື່ອກໍບໍ່ຄວນລົບຫຼູ່ ເພາະວ່າປະຊາຊົນແຖວນີ້ເຂົາເຊື່ອຖືກັນມາແບບນີ້ຕະຫຼອດເນາະ, ເຮັດບຸນແບບນີ້ທຸກປີ. ໂອເຄ, ມື້ນີ້ເຮົາຊິມາໂມ້ສ່ຳນີ້ກ່ອນເນາະ, ເພາະວ່າຈຸດປະສົງເທື່ອນີ້ແມ່ນມາເບິ່ງຕົ້ນໄຫວໃຫຍ່ນີ້ຊື່ໆ, ບໍ່ເຄີຍເຫັນຈັກເທື່ອ ກໍເລີຍມາ, ບໍ່ໄດ້ມີຈຸດປະສົງໄປຫຍັງເນາະ. ຮໂລ.